ແຕ່ມັນກໍຈະເຮັດຊີ້ນເຜົານະ ພັນເລີຍ. ມັນຢາກອອກແບບຂາວໆແດ່ຈັກໜ້ອຍນະ. ກາບສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ. ມາກິນເຂົ້າເຊົ້າເດີມື້ນີ້ເດີ. ມາພົບກັນອີກແລ້ວເນາະ ກັບຊ່ອງວານິດາພາແຊບ. ມື້ນີ້ວານິດາໄດ້ຈຸອີ່ຫຍັງລະ ຈຸແບ້ໃດ໋ ບໍ່ແມ່ນ ຈຸແບ້ສົດໆ ພີ່ນ້ອງ. ຈຸຊີ້ນແບ້ ຕັບແບ້ສົດໆນີ້ ມີທັງແບບດິບ ຕັບຫວານ ຍໍ ແບບເຄື່ອງໃນຫັ້ນແຫຼະ ແລ້ວກະຊີ້ນຕິດໜັງ ເພາະວ່າແບ້ມັນຊິຊີ້ນບໍ່ຫຼາຍເນາະ ຄືເຮົາຮູ້ ແລ້ວກະມີຄັນໝາກນາວພ້ອມ. ສ່ວນຂອງບ່າວເຄນນະ ເພິ່ນບໍ່ກິນດິບ ມີປີ້ງນົມ ແລະປີ້ງຊີ້ນຂາມັນໃຫ້ເພິ່ນ. ແຊບໆ ມື້ນີ້ນະ. ຜັກກໍມາເປັນສວນຄືເກົ່າເດ້ພີ່ນ້ອງ. ນີ້ ເອົາມາໃໝ່ແລ້ວນີ້ ເປັນຈຸກ. ຄຳແລກເດີພີ່ນ້ອງເດີ ກິນເຂົ້າເຊົ້ານຳກັນ. ມາ ມາກິນເຂົ້າເຊົ້ານຳກັນ ແຊບໆນຳກັນເດີພີ່ນ້ອງເດີ ນະ. ທີ່ຈະທານເດີ. ກຸຍແຈ່ວ. ແກ້ຄາວກ່ອນ ນ້ຳ ເອົາບໍ່? ແຈ່ວຂົມອຳລຳ. ຂົມ ຂົມຫວານໆ ຫວານເພຍບໍ່? ເພຍແບ້ບໍ່ຄືເພຍງົວນະ ຂົມອອກຫວານໆ. ມີຜັກໝາກຕູມ ເບິ່ງ ເອົາຕັບຫວານກ່ອນ. ໂອ້ ງາມໆ ສົດໆເລີຍ. ອັນນີ້ອີ່ຫຍັງ? ອັນນີ້ເຄື່ອງໃນມັນເດີ ແຕ່ຂ້ອຍເຮັດເປັນຕອນຍາວໆ ມັນບໍ່ມີສະໄບນາງຄືງົວຫັ້ນນະ. ມາ ຄຳແລກ. ປາໂຕ້ ອັນນີ້ ໂຢ ຄຳໂອເລີຍ. ໃບມັນຢາກຊີ້ອອກເນາະ ຜັກ. ມັບໄວ້ ເປັນໃດ? ຫວານຈ້ວຍແລ້ວ. ຕັບແບ້ນີ້ແຮງຫວານນະພີ່ນ້ອງ. ພຸງວິນຕ່ຳ ໄດ້ກິນອາຫານ. ຕຳເຂົ້າໃຫຍ່ໆ ຕຳແຈ່ວ. ມີໂຕດຽວນີ້ນະ ພຸງບິນຕ່ຳນີ້ກະ ຊີ້ນປີ້ງພີ່ນ້ອງ ປີ້ງສຳລາ. ມາເຮັດຊູຊິກ່ອນ. ຊູຊິພີ່ນ້ອງ ຊູຊິລາວ. ເບິ່ງຊ້າອີກແລ້ວ. ລູກລະເບີດ. ຄືມັນຍ່ອຍດີແທ້ເນາະ ບ່າວເຄນເນາະ. ກິນສ່ຳໃດກໍຍ່ອຍສ່ຳນັ້ນວ່າ. ຜັກກາດນີ້ຫວານໆນະພີ່ນ້ອງ ເຮົາກິນດິບນະ. ແຕງຄ່ອຍໆເລີຍພີ່ນ້ອງ ແຕງນ້ອຍ. ມາຈຸເຄື່ອງໃນມັນກ່ອນ ຕັບຫວານ ເຮັດຊູຊິ. ບໍ່ມີມະລະເນາະ? ບໍ່ມີ ລົງຕະຫຼາດເຊົ້ານີ້ກໍບໍ່ມີ. ຊູຊິລາວ. ຊູຊິລາວບໍ່? ຜັກຫອມເຮືອນ ຫຼືເອີ້ນວ່າຜັກປານ. ຖາມສາວເລືອກ. ວ່າດື້ແທ້ ຫຸງເປັນຕ່ຳນະ. ຜັກແພ້ວ. ນີ້ ຊີ້ນແບ້ ຕອນໃຫຍ່ໆ ແບບຊີ້ນແບ້ລະມັນກໍຈະເຮັດຊີ້ນເຜົານະ ພັນເລີຍ ມັນຢາກອອກແບບຂາວໆແດ່ຈັກໜ້ອຍນະ. ມັນຖືກຄວາມຮ້ອນເດ້ ເຈົ້າເຜົາ. ກຳລັງຫິວເລີຍ ແຊບຄັກ. ກິນເຂົ້າເຊົ້າ 8 ໂມງເລີຍ ກິນເຂົ້າເຊົ້າ. ເອົາເດີພີ່ນ້ອງ ໃຜຍັງບໍ່ທັນໄດ້ກິນເຂົ້າ ມາກິນເຂົ້າແຊບໆນຳກັນ. ຕາເວັນກຳລັງຂຶ້ນ ລົມເຢັນວອຍໆ ຮ່ອມກົກເດື່ອຫຼັງບ້ານ ລັດກອບເນາະ. ຂຶ້ນມາໂຊພີ່ນ້ອງເບິ່ງດູ ປີ້ງເຈົ້ານະ ຕັ້ງໄດ້ບໍ່? ເຕັມຈານ ມາ ເອົາຜັກອອກກ່ອນ ຈັບເອົາຢູ່ລຸ່ມກໍໄດ້ຜັກ. ຕັບຫວານແຊບພີ່ນ້ອງເອີຍ ສົດ. ແຈ່ວ. ຫອມ ຫວານໆ ຫອມໆ ຕັບແບ້. ຫວານຈ້ວຍໆ ເນາະ. ທຳຕາເລືອກ. ຕາເວັນເຕາະຕາລະ. ຜັກບົວ ຕົ້ນໃຫຍ່ຕົ້ນງາມຄັກ. ແຈ່ວເພ້ຍນີ້ຂຸ້ນໆ ເລີຍພີ່ນ້ອງເອີຍ ເພ້ຍໃນໄສ້ ຂົມອຳລຳ. ພັນ ບໍ່ພັນຕັບນະ. ສາມສະຫາຍບໍ່? ແປ້ງນົມ ແປ້ງນົມປີ້ງພີ່ນ້ອງ. ເຫຼື້ອມຕາ ເປັນແບບກຶດໆ ນະ. ພໍດີອຸ່ນ ກິນເຂົ້າຜິງແດດ. ກິນກັບຜັກກາດ. ເບິ່ງ ກັດຕັບກໍ ຕັບແບບລູກເຕົາກໍມີນະ ຫັ່ນແບບເປັນແຜ່ນແດ່ ລູກເຕົາແດ່. ເຄື່ອງໃນ ຍໍ່ເພິ່ນນັ້ນແບບສະບາຍນາງນີ້ຊິເປັນນ້ອຍໆ ນີ້ ສຸດເລີຍບໍ່? ແບ້ ສຸດເລີຍ ຊີ້ນນຳມັນນີ້ ສົດ. ໃຫ້ເອົາ. ຜັກໃບໝາກຕູມແຂກ. ຊີ້ນຫຼາຍຄັກພີ່ນ້ອງເອີຍ ຈັດມາແບບຈຸໃຈເລີຍ. ມາລອງໂຕຄັນໝາກກອກເບິ່ງດູ. ເຂົ້າທ່າຢູ່ ເຂົ້າທ່າປັ່ນເຮືອ. ມາກິນເພຍແບ້ມັນແຮງພີ່ນ້ອງເອີຍ. ແດດສ່ອງໜ້າ. ຝູງບິນຕ່ຳມາ ຫອມຄັກເລີຍຜັກ ເອົາບໍ່? ລອງຊິມບໍ່? ມາ ຕັບຫວານນີ້ກ່ອນ. ໂອ້ ແບບຊູຊິເລີຍເນາະ. ກິນແບບຍີ່ປຸ່ນເລີຍ. ຊູຊິພັນເຂົ້າ ນີ້ພັນຜັກພີ່ນ້ອງ. ສຸດຍອດ ຕັບຫວານ ທັງຫວານທັງຫອມ ຫວານຈ້ວຍໆ. ກະຂໍໂທດຂໍອະໄພຜູ້ທີ່ບໍ່ກິນດິບແດ່ເດີພີ່ນ້ອງ. ຜູ້ໃດບໍ່ກິນດິບກໍໄປລວກໄດ້ ລວກກໍຫວານ. ເປັນແບບນີ້ກໍແຊບ. ຂອງແຊບຂຶ້ນກັບຜູ້ມັກເນາະ. ມັກສົດເດ້ ຖະໜັດສົດຈຸນີ້. ຄັກ ຫອມປ້ອມບ້ານເຮົາ. ແດດສ່ອງໜ້າເລີຍ. ຫຍັບກ່ອນບໍ່? ຫຶ? ກິນແບບນີ້ເລີຍບໍ່? ກິນສູ້ແດດບໍ່? ກິນສູ້ແດດເລີຍເນາະ. ຫຍັບເປັນຫຍັງວະ? ຕົ້ນຫອມໃຫຍ່ດີ ຫວານໆ. ໃຫ້ບ່າວເພນຫຍັບກ່ອນພີ່ນ້ອງ ແດດ. ຫຍັບກ້ອງກ່ອນພີ່ນ້ອງ ແດດ. ມາ ຕໍ່ກອກສອງພີ່ນ້ອງເອີຍ ຫຍັບແດດ ປົບແດດ. ມາ ກຳລັງສົດຄັກ. ເອົາເລີຍ ສຽງສົດເນາະ ຕາອອນຊອນ ປິກລໍ. ບ້າ ຫຸງບິນຕ່ຳ ເພິ່ນໂຕດຽວນັ້ນໄດ໋ພີ່ນ້ອງເອີຍ ບໍ່ໄດ້ມາຫຼາຍດອກ. ບ່າວເຄນບໍ່ເອົາບໍ່ນ້ຳເກັກຮວຍ ແກ້ຄາວ. ປິດສູງ. ແຮງຫວານ ລອງນ້ຳເກັກຮວຍເຂົ້າໄປ. ປິກລໍ. ໂອ້ ກັດປິກລໍວະ. ໂດດເຂົ້າໄປເນາະ. ນ້ຳຊິໝົດໂຖແລ້ວພີ່ນ້ອງ ກິນນ້ຳຫຼາຍ. ເມື່ອຄືນນີ້ນອນເດິກ ນອນເດິກກິນນ້ຳຫຼາຍ. ຕັບຫວານອີກກ່ອນພີ່ນ້ອງ. ປາດໂທ້ ເຜັດຄັກອີ່ຫຼີ ເຜັດ. ຫວານເນາະ. ໂອ້ ຢາກຢູ່ແລ້ວພີ່ນ້ອງ ນ້ຳ ກິນເກັ່ງເນາະ. ໂອ້ ຈານບັກໃຫຍ່ ເບິດເລີຍ. ເລີ່ມບໍ່ມີຄຳໃຫຍ່ອະ ກິນ. ຂໍນັ່ງເບິ່ງໄດ້ບັດນີ້ເນາະ. ຕັບ ອີ່ມແລ້ວ. ຊີ້ນ ຍໍ ມາ ສົດ ຄຳສົ່ງທ້າຍເດີພີ່ນ້ອງ. ພໍແລ້ວບໍ່? ເຜັດຄືກັນລະ ຢູ່ລະ ແຕ່ຢາກເບິດຈານ. ຫວານຄັກ. ອີ່ມຄັກພີ່ນ້ອງເອີຍ. ຄລິບນີ້ກໍພໍສ່ຳນີ້ກ່ອນເນາະ. ອີ່ມ ເບິດຫຼາຍເຕີບ. ຂໍຂອບໃຈທີ່ໃຫ້ກຽດຮັບຊົມ ຂອບໃຈ ຄລິບຈົນຈົບເນາະ. ໃຫ້ກຽດຕິດຕາມຄລິບເຮົາຈົນຈົບ. ສຳລັບໃຜທີ່ບໍ່ກິນດິບກໍຂໍໂທດຂໍອະໄພເດີ. ເບິ່ງເພື່ອຄວາມເພີດເພີນກໍໄດ້ນະ. ແຕ່ເຜັດຄັກອີ່ຫຼີມື້ນີ້ ເຫື່ອຈົນຍ້ອຍ. ຝາກກົດຕິດຕາມນ້ອງໃໝ່ນີ້ເດີ ທາງຢູທູບ ຊ່ອງຫຍັງ? ຊ່ອງວານິດາພາແຊບ ແລ້ວກໍທາງຕິກຕັອກວານິດາ. ຝາກກົດໄລກົດແຊນະພີ່ນ້ອງເອີຍ ຄົນລະໄລລະແຊ ເພື່ອເປັນກຳລັງໃຈໃຫ້ກັບພວກເຮົາເຮັດຄລິບຕໍ່ໄປ. ສຳລັບຄລິບນີ້ ຂໍລາໄປກ່ອນ. ສະບາຍດີ ສະບາຍດີ ຂອບໃຈ.